ໂອ້ຍ ບໍ່ໄດ້ຫົວແຕ່ນຳລາວນີ້ແຫຼະພີ່ນ້ອງເນາະ ທາງພໍ່ຕູ້ມາຂາຍເປັດ ແຕ່ບໍ່ມີຄົນນີ້ແຫຼະພີ່ນ້ອງ ເຮົາກໍຈັກຊິຊ່ອຍລາວແນວໃດ. ຂາຍເປັດໄປຊື້ເຂົ້າເນາະ. ອໍ ຄືຖົງໃຫຍ່ແທ້ນ້ອຍ ແບບອັນນີ້ແຫຼະພີ່ນ້ອງ ເອົາແບ່ງກັນກັບພໍ່ຕູ້ ຄົນລະ 15 ຫໍ່ເດີ. ໂດຍ ເຮືອນທາງພໍ່ຕູ້ນີ້ກະງົບກະຍັງບໍ່ທັນໄດ້ພຽງພໍເນາະ ແຕ່ວ່າເວົ້າເຖິງຖ້າວ່າພຽງພໍກະ ອັນນ່າ ທາງເອື້ອຍປັນວ່າຢາກໃຫ້ທາງທີມງານຢູ່ເຮືອນທາງເອື້ອຍປັນນີ້ ໂດຍ ໄປເຮັດເຮືອນທາງພໍ່ຕູ້ເນາະ ເອີຍເນາະ ຄຸຍ. ໂອ້ຍ ບໍ່ໄດ້ຫົວແຕ່ນຳລາວນີ້ແຫຼະພີ່ນ້ອງເນາະ ທາງພໍ່ຕູ້. ປ້າດ ນຶກວ່າລາວເວົ້າຫຼິ້ນນີ້ເນາະ ເວົ້າອີ່ຫຼີອີ່ຫຼໍອັນນີ້ພີ່ນ້ອງເອີຍ. ໂທ້ ໝາກສາລີເຈົ້າປູກບໍ່ນີ້ນະ? ໂດຍ. ຢູ່ໃສກໍນີ້ນະ? ຢູ່ໄຮ່. ປູກຢູ່ ມາແຕ່ໄຮ່ພຸ້ນບໍ່? ໂດຍ. ໝົດ ອໍ ໜໍ່ເຕັມແລ້ວ ໝົດໜໍ່. ບໍ່ມີອັນນັ້ນເນາະ ເບິ່ງຫາ ບໍ່ມີໜູໃຫຍ່ກິນບໍ່? ມີໜໍ່ ໝົດໜໍ່ກິນ. ເຫຼືອຈາກໜູກິນບໍ່ນີ້ນະ? ໂດຍ. ອໍ ພີ່ນ້ອງເອີຍ ໝາກສາລີ ອາດຈະໂຈມເບິ່ງຢູ່ຫາ ໂຈມເບິ່ງ. ໂອ້ ພີ່ນ້ອງເອີຍ ໄດ້ໄປຈັກ 5-6 ໂລອັນນີ້ເນາະ. ໂດຍ. 10 ໂລເພິ່ນຈັກ ພີ່ນ້ອງເອີຍ. ອັນໝາກສາລີນັ້ນເຈົ້າ ອັນເອົາມາປູກແຕ່ໄຮ່ເນາະ ໝ່ອງເຈົ້າ ໂດຍ ປູກເຂົ້າຫັ້ນເນາະ. ໂດຍ. ເອີ ວ່າໝາກແຕງເດ້ສາມີບໍ່? ບໍ່ມີ. ມີແຕ່ໝາກສາລີເນາະ. ໂດຍ. ອັນນີ້ ອັນນ່າ ເຂົ້າມາຮອບມື້ເຊົ້ານີ້ ທາງພໍ່ຕູ້ລາວວ່າ ບໍ່ຟ້າວເມືອ ລາວວ່າ ຂ້ອຍຊິໄປເອົາໝາກສາລີມາຝາກ ລາວວ່າ ກໍໄດ້ກັບເຂົ້າມາອີກຮອບໜຶ່ງເນາະ ພີ່ນ້ອງເນາະ. ໂດຍ. ຍັງບໍ່ທັນກັບ ຕອນນີ້ກໍບ່າຍ 2 ໂມງປາຍ ຢູ່ໜ້າບ້ານເຮືອນຊານທາງ ອັນນ່າ ເອື້ອຍປັນນີ້ແຫຼະ ພີ່ນ້ອງເນາະ. ແຕ່ວ່າ ໂດຍ ເອື້ອຍປັນຍັງບໍ່ທັນໄດ້ມາ ພໍດີໄປຮ່ວມສົ່ງສະການທາງ ອັນນ່າ ນ້ອງຄົນໜຶ່ງທີ່ຢູ່ບ້ານສະກີພີນ ເພິ່ນເສຍຊີວິດມື້ເຊົ້ານີ້ ພີ່ນ້ອງເນາະ. ໂດຍ. ກໍເລີຍນີ້ແຫຼະ ນັດທາງພໍ່ຕູ້ລາວລົງມາພີ້ ອາດຈະບໍ່ໄດ້ຂຶ້ນໄປເທິງພຸ້ນ ພີ່ນ້ອງເນາະ. ໂດຍ. ເອົາມາຝາກຈັ່ງບໍ່? ໂດຍ. ບໍ່ໄດ້ຂາຍລະຫວາ? ບໍ່. ເປັນຫຍັງຄືບໍ່ຂາຍ? ຝາກເຈົ້າກິນ. ໃຫ້ກິນ. ໂດຍ. ໂອ້ ຄືໃຈດີແທ້. ໂອ້ ໃຈດີເດ້ນີ້ເນາະ ຂອງຝາກໝູ່ນີ້. ໂດຍ. ໂຕ ເອົາຫັ້ນແຫຼະພີ່ນ້ອງເດີເນາະ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ນຳກັນອີກເນາະ ພີ່ນ້ອງເນາະ. ສະບາຍດີ. ພົບເຈີກັນກັບທາງພໍ່ຕູ້ເນາະ. ໂດຍ. ເອີ້ນວ່າເປັນຄລິບກ່ອນທີ່ເຮົາຊິເດີນທາງລະພີ່ນ້ອງເອີຍເນາະ ແຕ່ວ່າກໍຍັງຊິພ່ວງລົງໄປບ້ານຊຳຫາພຸ້ນແຫຼະ ເຂົ້າໄປພຸ້ນກ່ອນ ບ້ານດົງລັງ ແລະ ສຸດທ້າຍກໍແມ່ນພາເດີນທາງເນາະ. ມື້ນີ້ເດີນທາງ ທາງບໍ່ຕູນ ທາງອາຈານລາວເນາະ ເມືອນຳພີ່ນ້ອງເອີຍ ຖືວ່າປະກົບເມືອພ້ອມກັນນະ ຄັນຊິເວົ້າກັບພີ່ນ້ອງເນາະ. ດຽວນັດຈຸດໝາຍກໍຢູ່ບ້ານດົງລັງພຸ້ນແຫຼະພີ່ນ້ອງເອີຍເນາະ. ແຕ່ວ່າເຂົ້າມາຫາທາງພໍ່ຕູ້ລາວກ່ອນ. ກິນແລ້ວເຂົ້າ? ກິນແລ້ວ. ໄດ້ຫຍັງກິນ? ກິນເຈົ້າໄຮ່ແຫຼະ. ຮະ? ຈາມມາເຈົ້າອັນນີ້ ວັດມາເຈົ້າອັນນີ້ຮະ. ຈາມແຕ່ມື້ວານນີ້? ວ່າແຕ່ວານນີ້ຫາກະກິນມື້ນີ້ ມັນບໍ່ເສຍລະບໍ່? ເຈົ້າໄຮ່ນີ້. ອັນມື້ວານນີ້ໄດ໋. ໂດຍ. ປະຢັດອີ່ຫຼີນີ້ພີ່ນ້ອງເອີຍເນາະ. ຕົ້ມກິນ. ເອີ ຍັງບໍ່ເບິດຢູ່ເນາະ. ໂດຍ. ເອົາແຫຼະພີ່ນ້ອງເອີຍເນາະ ກະມາຢູ່ນີ້ກະມອງໄປທາງຊ້າຍມື ທາງອາຍະ ເອົາເປັດມາຂາຍພີ່ນ້ອງ ເອົາເປັດມາຂາຍແລກເຂົ້າ ຫຼືວ່າມາຊື້ເຂົ້າ ໄດ້ເງິນຊື້ເຂົ້າ. ມີຕູ້ທີ່ວ່າລາວມານັ່ງເຝົ້າຢູ່ກອງເຂົ້າຢູ່ເຮືອນອີ່ປັນນີ້ກ່ອນໜ້າຫັ້ນແຫຼະພີ່ນ້ອງເນາະ ທີ່ມາກັບຫຼານນ້ອຍສອງຄົນ. ລາວເອົາເປັດມາຂາຍແມ່ນບໍ່? ໂດຍ. ເປັດຂາຍໄດ້ເງິນໄດ້ຊື້ເຂົ້າເນາະ. ໂດຍ. ແຕ່ວ່າໃຜຊິຊື້ລະບາດນີ້? ວ່າຊິຊື້ໃຫ້ພໍ່ຕູ້ໄປລ້ຽງກໍຢ້ານວ່າມັນຍັງບໍ່ໂອເຄປານໃດພີ່ນ້ອງເອີຍເນາະ. ໂດຍ. ຄັນວ່າບ້ານເຮືອນຊານລານຊ່ອງສຳເລັດແລ້ວນັ້ນໄຄຢູ່ ໂດຍ ຊິໄດ້ໃຫ້ລາວລ້ຽງເປັດລ້ຽງໄກ່ ພໍໄດ້ລ້ຽງຊີບຫັ້ນນະພີ່ນ້ອງເອີຍເນາະ ຄັນຊິເວົ້າກັນ. ໂດຍ. ໂອ້ໂຫ ອາຍະລາວໄປເອົາໝາກກ້ວຍໃສ່ນັ້ນນະ. ເອົາໝາກກ້ວຍມາກິນຈັ່ງບໍ່? ແຕ່ວ່າລາວກໍມີລູກຊາຍຄົນໜຶ່ງຢູ່ໃດ໋ ນຳແມ່ຕູ້ນີ້ເນາະ. ໂດຍ ລູກຊາຍລາວກໍຜູ້ ແຕ່ວ່າບໍ່ໄດ້ເມຍເນາະ. ໂດຍ ເມຍຕາຍ ເມຍລາວເສຍເນາະ. ໂດຍ ເຈົ້າກໍຮູ້ຢູ່ລະວ່າ ຮູ້ຢູ່ບໍ່ເຮືອນລາວ? ຮູ້ ຮູ້ຢູ່ເນາະ. ໂດຍ ລູກຊາຍລາວກໍເປັນພໍ່ກຳໄມ້ເນາະ. ໂດຍ ມື້ຊຽງເຄີຍຖ່າຍ ເຄີຍສຳພາດລູກຊາຍລາວຢູ່ເຮືອນທາງອາຍະນີ້ ແຕ່ວ່າອັນນີ້ມາກັບອັນນີ້ ເບິ່ງກ່ອນເນາະ ຢູ່ຮ້ານທາງເອື້ອຍປັ່ນນີ້ເດ້ ສາພີ່ນ້ອງເນາະ ຈັກຊິເອົາຫຍັງໃຫ້ກິນພີ່ນ້ອງເອີຍເນາະ. ໂອ້ຍ ຍະ ມາຫຍັງນະ? ມາຂາຍຫຍັງ? ຮະ? ເອົາກ້ວຍມາໄວ້ກິນ. ອັນວ່າຂາຍເທົ່າໃດເປັດນະແມ່ຕູ້? ຫາກຖາມເບິ່ງຊື່ໆເລີຍພີ່ນ້ອງ ເພາະວ່າຈັກຊິ ຄັນຊື້ແລ້ວຈັກຊິເອົາໃຫ້ໃຜລ້ຽງຫັ້ນນະພີ່ນ້ອງ. ຄັນວ່າຊື້ ຄືເວົ້າ ຂໍອະນຸຍາດນຳຊື້ໄປຂ້າໄປຫຍັງບໍ່ຊີ້ ເຮົາກໍບໍ່ໄດ້ຂ້າສັດຫັ້ນນະພີ່ນ້ອງເອີຍເນາະ. ໂດຍ ຄັນວ່າເປັນປະເພດພວກທີ່ເຮົາ ອັນນີ້ເຮົາກໍໄຄຢູ່. ເປັດລາວຂາຍເອງພີ່ນ້ອງເອີຍເນາະ. ອ່ະ ພໍ່ຕູ້ເນາະ ໝາກສາລີພີ່ນ້ອງເອີຍ ເອົາ ສະເອົາຂຶ້ນໄປລົດກ່ອນກໍໄດ້ເນາະ. ໂດຍ ພຸ້ນລະພີ່ນ້ອງເອີຍ ດຽວຈະຍ່າງລົງກ່ອນ. ທາງເອື້ອຍປັ່ນນີ້ຈັກຊິແນວໃດໄດ້ພີ່ນ້ອງເນາະ ຄືວ່າກຳລັງອອກມາບໍ່? ເອົາລະ ວາງໄວ້ຫັ້ນລະ. ອັນນີ້ໝາກກ້ວຍນີ້ຊື້ເອົາ ອັນນີ້ພີ່ນ້ອງ ຊື້ເອົາຢູ່ຂ້າງທາງນະ ເບິດແສນປາຍ ເອົາມາຝາກຜູ້ເຖົ້າຢູ່ບ້ານ ທັງເຖົ້າທວດ ທັງເຖົ້າແມ່ນຳແດ່ ວ່າເຂົາເຈົ້າມັກກິນກ້ວຍ ກັບລູກຫຼານຫັ້ນແຫຼະພີ່ນ້ອງເນາະ. ຄັນໄດ້ປັ່ນມານີ້ ບໍ່ຊຽງວ່າຢາກຂໍອັນນ່າ ເສດໄມ້ສີ່ແປດປະມານຈັກ ບໍ່ດີກໍພໍໄດ້ເຮັດບັນໄດຂຶ້ນກະທ່ອມເນາະ. ໂດຍ ຄັນຊິຊື້ ຄັນຊິສັ່ງມາ ມັນກະກະເທີນຫັ້ນນະພີ່ນ້ອງ ຄັນຊິເວົ້າກັນ ຄັນວ່າທາງປັ່ນພໍມີນະ ຄັນລາວມາແລ້ວ ບໍ່ຊຽງຊິຂໍໃຫ້ທາງອັນນ່າ ຕັດເອົາແລ້ວຕອກ ຕອກກໍໄດ້ເນາະ ເຮັດແບບ ໂດຍ ທຳມະດານີ້ ພໍໄດ້ກ່າຍຂຶ້ນເນາະ. ໂດຍ ເພາະບັນໄດບໍ່ມີ ໄມ້ມັນເບິດພໍດີເດີນະພີ່ນ້ອງ. ອ່ະ ມາພີ້ກ່ອນເນາະ. ນີ້ເດ້ພີ່ນ້ອງເອີຍ ອາຍະ ສະບາຍດີແມ່ຕູ້? ໂດຍ ສະບາຍດີລູກ. ໃຊ່ອັນນັ້ນບໍ່ ເປັດເຈົ້າຢູ່ໃນຫັ້ນບໍ່? ໂດຍ ເອົາເອັດ ເອົາບໍ່ ສາວປະຕູມາລ້ຽງບໍ່? ລ້ຽງ. ຮະ? ໂດຍ. ເປັດ ຖາມລາວເບິ່ງນີ້ຫາ ເປັດຜູ້ເປັດຫຍັງອັນນີ້ນະ? ເປັດຜູ້. ໂດຍ. ຕົວແມ່ຢູ່ເຮືອນກັນ ລາວຢາກໄດ້. ລາວໄປເອົາຢູ່ເຮືອນ. ອັນນີ້ບໍ່ແຜ່ມາ ຕໍ່ໄປມາຊ່ອງໂຕ ບໍ່ແຜ່ ບໍ່ແຜ່ມາຢູ່ນີ້. ໂດຍ. ຊ່ອງໂຕກະ ເມືອແລ້ວມັນຕ້ອງມີຄອກແຫຼະແມ່ຕູ້ເນາະ. ໂດຍ. ບໍ່ມີຄອກກໍຄືເກົ່າຫັ້ນແຫຼະນີ້ພີ່ນ້ອງ ລຳບາກແຫຼະ. ຍາກລຳບາກແລ້ວ ບໍ່ຟ້າວອອກມາກໍຢ່າ ຢະ ມັນຊິແລ່ນໜີໄດ້ ບໍ່ມີໃຜຈັບເລີຍ. ເອົາໄວ້ກ່ອນ ເອົາໄວ້ກ່ອນ ກ່ອນເນາະ. ເຈົ້າຈະໄດ້ໃຫ້ເອົາ ເອົາ ບໍ່ ເຮົາຖາມນີ້ ຜູ້ຊິຊື້ ເຮົາບໍ່ໄດ້ຢາກໄດ້ປານໃດດອກເປັດນະ ເຮົາມີແຕ່ຢາກຊ່ອຍຊື່ໆ ແຕ່ບໍ່ຮູ້ວ່າຊິແນວໃດດຽວນີ້ນະ. ລາວຢາກໄດ້ລ້ຽງກໍໄປເອົາຜູ້ໜຶ່ງ ຕົວແມ່ຜູ້ໜຶ່ງ ນັ້ນ. ເອົາ ບໍ່ມີລ້ຽງນ້ອງອະ ມີຄອກຢູ່ບໍ່ຊະ ຢູ່ເຮືອນເຈົ້າປະຕູ? ມັນຕ້ອງເຮັດໃໝ່ເບິດເລີຍເນາະ. ໂດຍ. ບໍ່ໄດ້ແລ້ວຊະພີ່ນ້ອງເອີຍເນາະ. ເອົາ ໃຫ້ຢະລາວເອົາໄວ້ໃຫ້ໄປຂາຍຜູ້ອື່ນຊະຢະເດີ. ໂດຍ. ເອົາໄວ້ຂາຍຜູ້ອື່ນຊະ. ໂອ້ ກຳບໍ່ຂາຍ. ເອົາ ຈີ້ມາທາງຮ້ານຄ້າພີ້ກ່ອນບາດນີ້ ທາງແມ່ຄ້າກ່ອນ. ສະບາຍດີແມ່ຄ້າເດີ. ສະບາຍດີ. ທາງນີ້ກໍໂທດ ມີບໍ່ໄຂ່ໄກ່ນະ? ບໍ່ມີເຂົ້າປຸ້ນ. ໄຂ່ໄກ່ຍັງຢູ່ບໍ່ລະ? ບໍ່ມີ. ເອົ້າ ເບິດເລີຍແຫຼະ. ເບິດແລ້ວ. ເອົາບາດຊິໃຫ້ຢາເດ້ສະບາດນີ້ເນາະ. ປອງປາເດ້ສາມີຢູ່ບໍ່? ບໍ່ມີຂາຍນີ້. ອັນ ມີບໍ່ປອງປາ? ມີ. ເປັນຂາຍແບບໃດລະ? ກ່ອງ 12. ອັນເປັນແພັກແບບຊີ້ໄດ້ຊະ? ໂອ້ໂຫ ເອົາໝີ່ກໍໄດ້ ເອົາໝີ່ມາໃຫ້ບໍ່ຊຽງກໍໄດ້ ເອົາມາແກັດໜຶ່ງກໍໄດ້ ເອົາໝີ່ຫວຽດໃຫ້ກໍໄດ້ລະ. ໄປລະ ອັນໄປເອົາມາໃຫ້ນ້ອງນີ້ ເອົາຕົວລຸ່ມຫັ້ນນະ ຕົວລຸ່ມຫັ້ນ ຕົວທີ່ຍັງບໍ່ໄດ້ແກະຫັ້ນ ໄດ້ບໍ່? ແກະແລ້ວບໍ່ຕົວນີ້ນະ? ເອົາຕົວບໍ່ແກະຫັ້ນນະ. ເອົາຫັ້ນແຫຼະ ເອົາມາໂລດ. ໂອເຄ ເອົາ ເອົາມາໂລດພີ່ນ້ອງເອີຍ. ດຽວແບ່ງເອົາໝີ່ກ່ອນ. ບໍ່ຮູ້ວ່າຊິຊື້ຫຍັງໃຫ້ພີ່ນ້ອງເອີຍ ຊິເອົາແບ່ງໝີ່ໃຫ້ຄົນລະເຄິ່ງກັບປະຕູ. ໂດຍ. ອັນໃຊ້ໝີ່ນັ້ນລະ ເອົາໝີ່ມາໃຫ້ລະບ່າວ. ໂອ້ຍເນາະ ເອົາຖົງຢາງມາໃຫ້ເດີ ອັນເນາະ. ອັນນີ້ກໍມັງ ບໍ່ມີເຂົ້າກິນຈະຂາຍ. ບໍ່ມີເຂົ້າກິນ ເປັນໄດ້ຊະເນາະ. ເອົາຖົງຢາງມາໃຫ້ນະບ່າວນະ. ເອົາຕົວໃສໆຫັ້ນກໍໄດ້ ມີຢູ່ບໍ່? ຕົວທຳມະດາຫັ້ນກໍໄດ້. ປະຕູຫຍັບເຂົ້າໄປອີກ ໃກ້ໄລຍະພຸ້ນ. ຫຍັບໆ ນີ້ເລີຍ. ໂອເຄ ເອົາ ເບິ່ງກ່ອນພີ່ນ້ອງເອີຍ ເນາະ. ອັນນີ້ກັນ ອັນນັ້ນກັນນ້ອງ. ຮະ? ອັນນັ້ນກັນນ້ອງ. ເປັນພີ່ນ້ອງກັນບໍ່? ໂດຍ. ນ້ອງ ມາຂາຍເປັດແຕ່ບໍ່ມີຄົນນີ້ແຫຼະພີ່ນ້ອງ ເຮົາກໍຈັກຊິຊ່ອຍລາວແນວໃດ. ຂາຍເປັດໄປຊື້ເຂົ້າເນາະ. ອໍ ຄືຖົງໃຫຍ່ແທ້ ນ້ອຍ ແບບນ້ອຍກວ່ານີ້ມີບໍ່ລູກ? ເອົານ້ອຍກວ່ານີ້ກໍໄດ້. ເຈັດຈາແກັດ ຂາຍເປັດກໍມັງ ມືເທົ່າກັນລູກເອີຍ. ເອົາປະຕູຈັບຢູ່. ເນາະ. ບໍ່ພໍ ແຕ່ແມ່ຊັນ ເອົາແມ່ຊັນໃຫ້ດິຊັນ ເອົານີ້ຊັນນະຍາເອີຍ. ກ້ວຍ ຫຼານເຮົາ ກ້ວຍອັນນັ້ນບໍ່? ໂດຍ. ເຈົ້າຊິເອົາມາກິນຊັ້ນບໍ່ນະ? ເອົາມາກິນ. ໃຊ່ ໄປເອົາມາເບິ່ງຢູ່. ໂອ້ ບໍ່ມີເຂົ້າພີ່ນ້ອງ. ອັນໜຶ່ງກິນແຫຼະນີ້. ອັນຫຼານນ້ອຍເຈົ້ານັ່ງຢູ່ພຸ້ນກ່ອນກໍໄດ້. ໃຫ້ລາວໄປນັ່ງຫຼິ້ນຢູ່ພຸ້ນ. ນີ້ພີ່ນ້ອງເອີຍ ອັນນີ້ບໍ່ ເຈົ້າຊິເອົາເມືອກິນບໍ່ນີ້ນະ? ໂດຍ ເມືອກິນອັນນີ້ ຄັນຢາກເຂົ້າກິນມື້ທ່ຽງ. ເຈົ້າເອົາມາແຕ່ໃສກ້ວຍນີ້ນະ? ນີ້ເອົາແຕ່ແມ່ ອັນນີ້ນະ. ຮະ? ເອົາແຕ່ແມ່ຊັນນີ້ ຂໍແຕ່ແມ່ຊັນ. ກ້ວຍຕົກຢູ່ນີ້ບໍ່? ໂດຍ. ໂອ້ ຂໍແຕ່ແມ່ຊັນ ເອົາເມືອໄດ້ເມືອກິນນີ້ ຂໍແຕ່ຫຼານ ຖ້າແມ່ຊັນອີກ. ບັດນີ້ກໍຊິເອົາກ້ວຍນີ້ເມືອໄວ້ກິນກັບເຂົ້າ. ໂດຍ ກິນກັບເຂົ້າ ໜຶ້ງເຂົ້າກິນ ຫຼານຢາກ ບໍ່ມີເຂົ້າກິນ ກິນມື້ທ່ຽງ. ແຕ່ວ່າພໍ່ລາວໄດ້ສະໄປເຮັດວຽກຢູ່ບໍ່? ລາວນີ້ມັນອັນໄປເຮັດວຽກ ມັນຄົນຕາຍ ປັນເກ ຄົນຕາຍ. ພໍ່ລາວຫັ້ນໃດ ບໍ່ໄດ້ເຮັດວຽກເຮັດງານບໍ່? ທຳງານບໍ່ ພໍ່ລາວ? ແກທຳງານນະ ລູກຊາຍເຈົ້າ ຮັບຈ້າງທາງບ້ານ ທາງບ້ານໃຫ້ 50 ຊື້ເຂົ້າ ແສນໜຶ່ງ ຊື້ເຂົ້າ ນັ້ນ. ບໍ່ພຽງພໍ. ໂດຍ ໂດຍ. ເປັນຍາກ ເອີຍ ເນາະ. ເປັນຍາກ. ເປັດກັບອັນນ່າ ເປັດເຈົ້າເອງບໍ່? ໂດຍ. ເຈົ້າລ້ຽງເອງບໍ່? ລ້ຽງ ໂດຍ ສອງແມ່. ລ້ຽງເປັດສອງແມ່. ໂດຍ ລູກໃຫ້ແຕ່ທາງໃຕ້ ແລ້ວເຈົ້າຊິເອົາມາຂາຍ? ໃຫ້ລ້ຽງ ມາລ້ຽງແລ້ວນະ ມັນລູກຕໍ່ອີກ ອັນນີ້ອັນເປັນລູກຕໍ່ໂຕໜຶ່ງນີ້ ຂາຍເລີຍ. ແບບອັນລາວເອົາມາແຕ່ບ້ານພຸ້ນບໍ່ ປະຕູ? ໂດຍ. ແລ້ວລາວມາຍ່າງເລາະຂາຍຢູ່ບ້ານນີ້ບໍ່? ໂດຍ. ກໍບາບລາວພີ່ນ້ອງເອີຍເນາະ ເພາະ ເລາະຂາຍຢູ່ນີ້ເອີຍ ຢູ່ບ້ານນີ້ເອີຍ ເນາະ. ເອົາ ເຮົາບໍ່ຮູ້ວ່າຈັກຊິຊ່ອຍແນວໃດເນາະ ອັນນ່າ ມີແຕ່ໝີ່ເດີແມ່ຕູ້ເດີ. ເຮົາຊິຊ່ອຍເຈົ້າ ເອົາໝີ່ແລ້ວມາຕົ້ມເດີ. ຄັນວ່າຊິຊ່ອຍເຂົ້າ ອັນນີ້ກໍແບບກຳລັງຊັບບໍ່ພຽງພໍພີ່ນ້ອງເອີຍ. ໂດຍ ໂດຍ ເອົາ ບໍ່ ນີ້ໃສ່ຖົງນີ້ກໍໄດ້ຢູ່ນີ້ ເຮົາຊິໃສ່ຖົງໃຫ້ນີ້. ແມ່ນເຈົ້າ. ໂອ້ ມີຫຍັງນີ້? ສ່ບ່ອນຖົງ ໃສ່ບ່ອນນີ້ອອກ ໃສ່ກະເປົາເລີຍ ໃສ່ກະເປົາເລີຍ. ວ້າ ນີ້ໃສ່ນີ້ກໍໄດ້ ນີ້ເອົາ ເຈົ້າຈັ່ງໃສ່ຫັ້ນເດີ. ເອີ ໂດຍ ໂດຍ. ນີ້ແຫຼະພີ່ນ້ອງ ເອົາແບ່ງກັນກັບພໍ່ຕູ້ ຄົນລະ 15 ຫໍ່ເດີ. ໂດຍ. ສອງ ສີ່ ສອງ ສີ່ ຫ້າ ເອົາ ເອົາຢາ ເອົາມັດໃຫ້ລາວແດ່ ພໍ່ຕູ້ ມັດຫູໃຫ້ລາວແດ່ ມັດ. ໂດຍ ໂດຍ. ອ່ອນບຸນອ່ອນຄຸນກັນນາລູກເອີຍ. ໂດຍ ບໍ່ເປັນຫຍັງແມ່ຕູ້. ອ່ອນລ່ຳອ່ອນລວຍ ໄດ້ເງິນໄດ້ຄຳກັນນາລູກ. ໂອ້ຍ ເອົາ ເອົາໃສ່ຖົງໄວ້ບັດນີ້ເນາະ. ເນາະ ເອົາອັນນີ້ເດີ 15 ດຽວໃຫ້ທາງພໍ່ຕູ້ລາວເອົາເມືອໄວ້ເດີ ພໍ່ຕູ້ເດີ. ໂດຍ. ເອົາໄວ້ຕົ້ມ ອັນນ່າ ອັນນີ້ ລ້ຽງຫຼານຜີແດ່. ເອີ ລ້ຽງຫຼານຜີ ຜີ ໂດຍ. ໝູ່ຊ່າງວ່າ ແມ່ຫຼາຍຕາຍ ແມ່ຕາຍແລ້ວ. ອໍ ພໍ່ຕູ້ ອັນນີ້ໃຫ້ເຈົ້າ ອັນນີ້ເດີ. ໂດຍ. ເນາະ ເອົາ ບັດນີ້ກໍດຽວຊິຖາມທາງນ້ອງເພິ່ນກ່ອນພີ່ນ້ອງ. ທີນີ້ກໍກິນສະປອນເຊີສອງຂວດ ແລ້ວກັບມີຢູ່ນີ້ແພັກໜຶ່ງເນາະ ລະເທົ່າໃດ. ທາງໄອ້ປັນກໍມາແລ້ວເນາະ ພໍດີແລ້ວ ດຽວຖາມເພີ່ມເຕີມນຳກັນກ່ອນ. ໃຫ້ແຊັດ ແລ້ວເອົາແຊັດມາໃຫ້ ໃຫ້ຂ້ອຍນີ້ ລາວອີກບຸນອີກຄຸນ. ເອົາ ຫັ້ນແຫຼະ ພໍ່ຕູ້ເດີ. ໂດຍ ເອົາ ຢູ່ດີມີແຮງເດີ. ໂດຍ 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 ເອົາໄປອັນຄຸຍວຽກກັບທາງໄອ້ປັນກ່ອນເນາະ ຈັກເລັກຈັກນ້ອຍ. ໄປ ພໍ່ຕູ້ເຮົາບັດ ເອົາ ແມ່ຕູ້ເດີ ເມືອເດີ. ໂດຍ ໂດຍ. ເປັດນະຢ້ານບໍ່ໄດ້ເອົາດອກ ຄັນວ່າຄືພໍ່ຕູ້ລາວລ້ຽງ ຊິຊື້ໃຫ້ພໍ່ຕູ້ລາວລ້ຽງຢູ່ດອກ. ຂອບໃຈຫຼາຍ ໂດຍ ໂດຍ ນີ້ແຫຼະພີ່ນ້ອງເອີຍ. ຍິ້ມລາວວ່າ ນີ້ແຫຼະ ນີ້ເນາະ. ລາວດີໃຈລາວ ເຈົ້າໄປຕະຫຼອດລາວເວົ້າ ຈັກໜ້ອຍເຂົາບໍ່ຊ່ອຍແລ້ວ ອີ່ຕົ້ນເຮົາແລ້ວ ຈະເວົ້າ ເຈົ້າຢຸດກ່ອນລາວເວົ້າ. ເຊົ້ານີ້ ໂອເຄ ໂອເຄ ເອົາ ຫາກະມາເນາະ ໄອ້ປັນເນາະ. ເອີ ໂດຍ ເອົາ ດຽວວ່າໄປຕາລາງພຸ້ນກໍໄດ້ຊັ້ນເນາະ ອັນ ດຽວຈັກໜ້ອຍຈັ່ງໄລ່ເງິນພີ່ນ້ອງ. ຮຽບຮ້ອຍບໍ່ ວຽກທາງອັນຜູ້ຄອບຄົວເພິ່ນເສຍເນາະ ໄປສົ່ງຮຽບຮ້ອຍເນາະ? ໂດຍ ໄປສົ່ງແລ້ວ. ໄປຮົບລົດກ່ອນກໍໄດ້. ເດີນທາງກັບບ້ານມື້ນີ້ແຫຼະ ໄອ້ປັນ. ໂດຍ. ຈັກໜ້ອຍແລ້ວຈົບນີ້ກໍຊິອອກເມືອແລ້ວ ກໍຊິຄ່ອຍເລາະເມືອເລີຍຫັ້ນນະ. ໂດຍ. ມື້ເຊົ້ານີ້ເຂົ້າມາຢູ່ ມື້ເຊົ້ານີ້ ແຕ່ວ່າ ອັນນີ້ ພໍ່ຕູ້ລາວວ່າເອົາໝາກສາລີ ກໍເລີຍເຂົ້າມາອີກຮອບໜຶ່ງ. ແງະໃນຈ້າ ໂອ້ຍ ໄດ້ແງະໃນຈ້າ ຕົວໄງໄອ້ຫຳຫໍ່ ໂອ້ ໄອ້ຫຳຫໍ່ ໄດ້ເກາະ ອັນນ່າ ລາວໄປເອົາສາລີນັ້ນ ເວົ້າເອົາໃຫ້ເຈົ້າ ແຕ່ລູກລາວມາ ພັດໃຫ້ລູກນີ້ ແບ່ງໃຫ້ລູກ. ເອີ ເອີ ກໍບໍ່ເປັນຫຍັງເນາະ. ເອີ ລະ ອ່ອນໄດ້ ໄດ້ ອໍ ເລື່ອງນີ້ ພໍດີລູກລາວກໍມາ ພໍດີລາວເມືອແຕ່ໄຮ່ແລ້ວ. ເພື່ອດີໃຈ ໄດ້ກັບເຂົ້າມາອີກຮອບໜຶ່ງ ບັດເຂົ້າມາ ບັດພໍ່ອາຍະລາວມານັ່ງຢູ່ນີ້ ກໍເລີຍອັນນີ້ຊະເນາະ. ໂດຍ. ພີ່ນ້ອງ ອ່ະ ດຽວຢືນຢູ່ນີ້ກ່ອນກໍໄດ້. ອ່ະ ໄປຢືນຢູ່ແຈມືກໍໄດ້ພີ່ນ້ອງ. ບໍ່ວ່າໃສເນາະ ຄັນວ່າຟ້າຝົນຕົກນີ້ ຢາກປ່ຽນແດ່ຈັກໜ້ອຍພີ່ນ້ອງເອີຍ. ໂດຍ. ເນາະ ເອົາ ສະພໍດີລະ ທາງອັນນ່າ ໄອ້ປັນມາກະນີ້ແຫຼະພີ່ນ້ອງເອີຍ ເພາະວ່າມື້ນີ້ບໍ່ຊຽງກະຊິເດີນທາງກັບເມືອບ້ານກ່ອນ ປະມານຈັກເມືອມື້ນີ້ ມື້ອື່ນ ມື້ຮືນະ ມື້ຮືກໍເດີນທາງມາ ເມືອສອງມື້ ເພາະວ່າວຽກກໍຍັງລໍຢູ່ນະພີ່ນ້ອງເນາະ. ໂດຍ. ທາງຊ່າງເຮົາເພິ່ນບໍ່ໄດ້ມາບໍ່? ວັນທິດເຮົາໃຫ້ລາວພັກ. ເອີ ເຂົາເຈົ້າຢຸດບໍ່? ໂດຍ ແຕ່ລະວັນທິດລາວພັກ. ເພື່ອນເຮົາ ເພື່ອນເຂົາລາວບໍ່ຢຸດ. ອັນນີ້ກໍຂຶ້ນຢູ່ກັບຜູ້ຈ້າງເນາະ. ໂດຍ ແຕ່ວ່າໃຫ້ຢຸດ ເຂົາເຈົ້າກໍຢຸດເນາະ. ແບບເຮົາເຮັດກິນແຕ່ເຊົ້າ ທ່ຽງ ແລງເດ້ ບັດວັນທິດເຮົາພັດໄປ ບໍ່ຢູ່. ລາວຢູ່ກໍອັນນັ້ນບໍ່ມີແນວກິນ. ໂດຍ. ສະບາຍ. ເອົາ ອັນນັ້ນກໍວ່າກັນຊະ ໂດຍ ພີ່ນ້ອງເນາະ. ໂດຍ ແຕ່ເຮົາລົມແລ້ວກັບລາວ. ກັບເລື່ອງອັນນັ້ນເນາະພີ່ນ້ອງ. ໂດຍ ແຕ່ວ່າເລື່ອງວຽກຕໍ່ທີ່ວ່າເຮືອນທາງພໍ່ຕູ້ນີ້ກະງົບກະຍັງບໍ່ທັນໄດ້ພຽງພໍເນາະ. ໂດຍ ແຕ່ວ່າເວົ້າເຖິງຖ້າວ່າພຽງພໍກະ ອັນນ່າ ທາງເອື້ອຍປັນວ່າຢາກໃຫ້ທາງທີມງານຢູ່ເຮືອນທາງເອື້ອຍປັນນີ້ ໂດຍ ໄປເຮັດເຮືອນທາງພໍ່ຕູ້ເນາະ ໂດຍ ເອີຍເນາະ. ເປັນໄປໄດ້ ຄຸຍນຳກັນຫຼັງໄມເນາະ. ໂດຍ ສຳລັບຕົວທາງບໍ່ຊຽງນີ້ ໃຜກໍໄດ້ພີ່ນ້ອງເນາະ. ໂດຍ ໃຜກໍໄດ້ ຂໍແຕ່ວ່າໜ້າງານນີ້ງາມ ແລ້ວກະລາຄານີ້ກໍພໍຟັງ. ໂດຍ. ແລ້ວກະຄັນຊິເວົ້າກໍຕ່າງຄົນຕ່າງເຫັນໃຈກັນເນາະ. ໂດຍ ໂດຍ ບໍ່ ລາຄາບໍ່ສູງເກີນ. ໂດຍ. ພໍດີພໍງາມກັບເຫດປັດໄຈ ແລ້ວກໍເບິ່ງໜ້າງານນຳກັນຫັ້ນນະ. ອັນນ່າເຮົາຄັນເປັນໄປໄດ້ນັ້ນ ເຮົາຢາກໃຫ້ສ້າງເຮືອນເຮົາ ເຮັດເຮືອນເຂົາກັນດີແບບນັ້ນ. ເປັນໄປໄດ້. ໂດຍ ໂດຍ ກະ ອັນນີ້ກະ ໄດ້ຄືກັນ ບໍ່ຍາກເນາະ. ໂດຍ ທາງນ້ອງໆເພິ່ນກໍຜົນງານນີ້ ຄືພີ່ນ້ອງເຫັນແຫຼະ ພີ່ນ້ອງເບິ່ງໂລດ ໂດຍ ງຽນກິບແບບແຕ່ກະຕູບມັນກໍປະປ້າ ໂດຍ ແປ້ນນີ້ແບບແຈບຄັກອີ່ຫຼີ. ໂດຍ ເອົາ ອັນນີ້ກໍຂຶ້ນຢູ່ກັບທັງຜູ້ເບິ່ງທັງຜູ້ຊົມເນາະ ຫຼືວ່າ ໂດຍ ທັງຜູ້ໃຫຍ່ນຳ ບໍ່ຊຽງກໍບາງເທື່ອກໍນີ້ແຫຼະພີ່ນ້ອງ ໂດຍ ບໍ່ສາມາດຕັດສິນໃຈໄດ້ເນາະ ໂດຍ ແຕ່ວ່າພີ່ນ້ອງວ່າທີມງານນີ້ເພິ່ນເຮັດງານດີ ໂດຍ ລາຄາຈ້າງກໍພໍຟັງກະ ໂດຍ ຖ້າວ່າທາງທີມງານພໍ່ເກດກໍເພາະວ່າລາວມີຫຼາຍຫຼັງຫັ້ນນະ ໂດຍ ບາງເທື່ອອາດຈະເອົາຢູ່ນີ້ກໍໄດ້ ຖ້າວ່າ ໂດຍ ງົບທາງບ້ານພໍ່ຕູ້ລາວມານະ ພີ່ນ້ອງເນາະ ໂດຍ ອາດຈະໄດ້ ກະລຸ້ນນຳກັນຂຶ້ນມາຮອບໜ້ານີ້ແຫຼະພີ່ນ້ອງ ວ່າຊິເມືອບ້ານກ່ອນເນາະ ຖ້າວ່າມີຂ່າວດີກໍແມ່ນວ່າເຮົາອາດຈະໄດ້ເບິ່ງນຳກັນຍາວໆເນາະ ສຳລັບ ໂດຍ ທາງເຂດພໍ່ຕູ້ ອັນນີ້ແຫຼະພີ່ນ້ອງ ກໍເຫັນໃຈລາວເນາະ ກໍຂະຫຍັນເດ້ພີ່ນ້ອງເອີຍ ໂດຍ ເຮັດວຽກນີ້ເຮັດແທ້ເຮັດວ່າ ໂດຍ ລາວເວົ້າ ເຈົ້າຢຸດແດ່ກວ່າ ຊ່ອຍເຮົາກ່ອນ ລາວເວົ້າເຮົາ ລາວວ່າ ໂອ້ຍ ເຮົາຮູ້ຢູ່ ແຕ່ເຮົາຍັງຫາເງິນໃຫ້ລູກຮຽນ ກໍບໍ່ຕິເນາະ ຫາຢູ່ຫາກິນນັ້ນແຫຼະ ໂດຍ ຄັນເຮົາໄດ້ພໍໄດ້ຊື້ບິກກັບຊໍປຶກ ເຮົາພັກ ເຮົາບໍ່ໄປແລ້ວ. ເອົາ ເບົາສຽງໃຫ້ແດ່ ກັນກວຍ ເນາະ ເອົາ ລາຍການນີ້ກໍຕາມທາງເອື້ອຍປັນເນາະ ພີ່ນ້ອງເນາະ ແຕ່ວ່າເລື່ອງສ້າງ ອັນນ່າ ມີການປຸກສ້າງບ້ານຂອງທາງພໍ່ຕູ້ ທາງເອື້ອຍປັນວ່າຢາກນຳນີ້ເນາະ ໂດຍ ທາງສ້າງເຮືອນລາວນີ້ແຫຼະພີ່ນ້ອງເນາະ. ອັນນີ້ກໍຈັ່ງໃດກໍຕິດຕາມເບິ່ງນຳກັນພີ່ນ້ອງເນາະ ວ່າຊິເປັນຈັ່ງໃດ ເພາະວ່ານັ້ນ ມື້ນັ້ນກໍບໍ່ຊຽງກໍນຳພໍ່ຊ່າງມາ ກໍຕັ້ງມາຄຸຍສະເໜີລາຄາໃຫ້ທາງພີ່ນ້ອງ FC ເບິ່ງຊື່ໆເນາະ ໂດຍ ກໍບໍ່ໄດ້ວ່າຊິເອົາທາງທີມງານພໍ່ເພິ່ນເນາະພີ່ນ້ອງ ໂດຍ ແຕ່ວ່າແບບວ່າເຮົາກໍຄຸຍເບິ່ງນຳກັນຫຼາຍຊ່າງຫັ້ນນະ ໂດຍ ແຕ່ວ່າທີມງານທາງພໍ່ເພິ່ນມີຫຼາຍຫຼັງແລ້ວ ກໍອາດຈະໄດ້ເອົາຢູ່ນີ້ກໍໄດ້ເນາະ ໂດຍ ເອົາ ກໍເບິ່ງເນາະ ລອງເບິ່ງ ຖ້າວ່າທາງພໍ່ຕູ້ລາວມີຂ່າວດີມາເພີ່ມກໍ ໂດຍ ອາດຈະໄດ້ມີການປ່ຽນແປງ ກໍ ໂດຍ ເປັນໄປໄດ້ເນາະພີ່ນ້ອງເນາະ. ຈັ່ງໃດກໍ ໂດຍ ຕິດຕາມເບິ່ງນຳກັນ ແລະ ເຮົາກໍ ໂດຍ ບໍ່ສາມາດເວົ້າເອງໄປກ່ອນບໍ່ໄດ້ພີ່ນ້ອງເນາະ ໂດຍ ເພາະສະນັ້ນກໍລໍໃຫ້ມັນຕາມເຫດຕາມປັດໄຈ ໂດຍ ຕົວຈິງນຳກັນດີກວ່າເນາະ. ແມ່ນ ໂດຍ ວ່ານີ້ນະ ທາງງົບທາງເຮືອນພໍ່ຕູ້ລາວກໍຍັງຂາດ ຍັງຫຼາຍຢ່າງ ຄັນຊິເວົ້າກັບພີ່ນ້ອງນະ ຫຼາຍຢ່າງ. ເພາະວ່າຕອນນີ້ກໍໄດ້ແຕ່ເສົາເຮືອນນີ້ ກັບມີງົບກໍມີຢູ່ 19 ລ້ານນຳ ບໍ່ຊຽງ ໄດ້ນຳມາບຸນບ້ານປ່າກໍ 8 ລ້ານເນາະ 8 ລ້ານລາວມາແຈ້ງມື້ນັ້ນນະ ແຕ່ວ່າກໍຫັ້ນແຫຼະພີ່ນ້ອງເອີຍເນາະ ເບິ່ງນຳກັນຫັ້ນແຫຼະ. ນະ ກໍອ້າຍປັ້ນວ່າຢາກຂໍໄມ້ຈັກໄມ້ສີ່ແປດ ປະມານຈັກ ພໍໄດ້ເຮັດບັນໄດໃຫ້ທາງປະຕູລາວນີ້ໄດ້ຢູ່ບໍ່? ຕົວໃດມັນບໍ່ດີ ເອົາໃຫ້ແລ້ວເດ້ ນະ ແລ້ວຢູ່ຕະ ເຮັດບັນໄດຫັ້ນໄດ໋ ເຮົາເອົາໃຫ້ແລ້ວ ເຮົາໃຫ້ນຳຊ່າງເຮັດເຮືອນເຮົາແລ້ວ ເຂົາຍັງບໍ່ທັນເຮັດ ມັນຕະ ບໍ່ມີໄດ໋ ເຮົາບອກເຂົາແລ້ວເດ້ ບໍ່ໄດ້ເຮັດໄດ໋ ບໍ່ໄດ້ມີບັນໄດ. ເຮົາບອກແຕ່ມື້ເຮົາລົງ ມື້ເຮົາຂຶ້ນນັ້ນ ເຮົາຂຶ້ນບໍ່ໄດ້ ເຮົາເປັນຫຍັງເຈົ້າເຮັດຄື ສະແດງວ່າເຂົາເຈົ້າບໍ່ໄດ້ເຮັດໃຫ້ຊະເນາະ. ໂດຍ ມື້ອື່ນອີກລາວເຮັດ ຈັກສາມຂັ້ນກໍໄດ້ເນາະ. ໂດຍ ໂດຍ ເຮັດແບບທຳມະດານະ ພໍໄດ້ຍ່າງຂຶ້ນໄປ. ເຮົາລົງແຕ່ພຸ້ນແລ້ວ ເຮົາເລືອກໄມ້ໃຫ້ລາວແລ້ວ ແລ້ວເຮົາເວົ້າ ເຮົາໄປວຽກ ເຈົ້າເຮັດໃຫ້ລາວເດີວ່າ ເຮົາຂຶ້ນບໍ່ໄດ້ ເຮົາເວົ້າ ແມ່ນ ແປ້ນມັນຊິຫັກ. ໂອ້ ຢຽບແປ້ນເນາະ ມັນໜັກເດ້ ເຮັດບັນໄດເອົາຫັ້ນແຫຼະເນາະ ເພື່ອທາງປະຕູລາວກໍໄປນັ່ງ ອັນນ່າ ເຮັດກັ້ນພອຍ. ໂດຍ ນັ່ງຫຼິ້ນຢູ່ຫັ້ນແຫຼະພີ່ນ້ອງ ແລ້ວກໍບອກ ກໍນັ່ງກິນເຂົ້າກິນນ້ຳຢູ່ພຸ້ນເນາະ. ໂດຍ ມື້ອື່ນອີກ ເນາະ ມື້ອື່ນລາວມາ. ມື້ນີ້ເຮົາໃຫ້ລາວຢຸດກ່ອນ ເຮົາໄປ. ໂດຍ ເຮົາເຄີຍໄປວັນພຸດ. ເອົາ ກະຍາມວຽກຍາມງານເນາະ ໂດຍ ເບິ່ງກັນຫັ້ນແຫຼະ. ໂດຍ ເອົາ ສາມີ ແຕ່ວ່າປະມານນີ້ເນາະ. ໂດຍ ນັ້ນແຫຼະພີ່ນ້ອງເອີຍ ບໍ່ຊຽງກໍຊິໄດ້ເດີນທາງກ່ອນພຸ້ນແຫຼະ ພົບເຈີກັນຢູ່ເຂດໜອງຮາງກ່ອນ ແລ້ວໄປແວະຢູ່ພຸ້ນ ແລ້ວຈັ່ງພາກັນເດີນທາງເລີຍ ວ່າທີມງານກໍຖ້າຢູ່ພຸ້ນແດ່ ຊິເມືອນຳ. ໂດຍ ເອົາ ປະຕູເດີ ທາງເອື້ອຍປັນ ໂດຍ ອີກຈັກສອງສາມມື້ເຈີກັນເນາະ ອາດຈະໄດ້ຕິດຕາມເບິ່ງນຳກັນຍາວໆເລີຍລະບັດນີ້ພີ່ນ້ອງ. ຖ້າຂຶ້ນມາຮອບນີ້ກໍແມ່ນສິ້ນເດືອນພຸ້ນແຫຼະ ຊິໄດ້ມ່ວນຕ່າວ ເບິ່ງນຳກັນຍາວໆ. ໂດນແລ້ວເຈົ້າ. ເຮົາແມ່ນວ່າເຮົາມານີ້ໄດ໋ ປານໄປຫຼາຍໝ່ອງໄດ໋. ໂດຍ ພັນສະແລວຍິງໄປພຸ້ນ. ໂດຍ ຍິງສອດໄປສອດມາ. ໂດຍ ແຕ່ລະມື້ນະ ແບບ ຄັນຄືຄົນແບບສະຕິບໍ່ດີແດ່ກໍແບບນັ່ງເລີເລີນະ ຄັນຊິເວົ້າກະ ມັນແຕ່ລະມື້ນີ້ເຮົາແລ່ນຄືຈັ່ງຊີ້ແຫຼະນີ້. ໂດຍ ແປັບດຽວຊິຄ່ຳແລ້ວ. ໂດ ເຮົາບັດແລ່ນວັນເວລາ ເອົາເວລານີ້ນະ ແມ່ນ ແຂ່ງກັບເວລານີ້ ສອດພຸ້ນສອດພີ້ ມັນໄປຫຼາຍໝ່ອງເນາະ. ຄັນຊິວ່າ ຄັນວ່າຊິຢູ່ແຕ່ໝ່ອງເຮັດທາງພໍ່ຕູ້ນີ້ກະ ມັນກະໄດ້ຄືກັນ ແຕ່ວ່າຫາກ ໂດຍ ມັນສຳລັບທາງເຮົາມັນບໍ່ແມ່ນເນາະ. ໂດຍ ສາຍທາງເຮົາ ເຮົາມັນຕ້ອງໄປຫຼາຍໝ່ອງຫຼາຍບ່ອນຫັ້ນນະ. ໂດຍ ມັນຊິຢູ່ແຕ່ຈຸດເກົ່າຫັ້ນນະ. ເອົາຊະເດີ ພໍ່ຕູ້ເດີ. ເອົາ ໂດຍ ຂອບມຸກຂອບໃຈ ລ່ຳລາກ່ອນພຸ້ນລະ ດຽວ ຫຼາຍໆ ຈັ່ງວ່າກັນເນາະ. ໂດຍ ຂອບໃຈ ຂອບໃຈຫຼາຍ. ດຽວໃຫ້ທາງອັນນ້ອງເພິ່ນໄລ່ເງິນກ່ອນ ຈ່າຍອັນຄ່າໝີ່ກ່ອນເນາະ. ໂດຍ ໂອເຄ ເອົາ ຫັ້ນແຫຼະພີ່ນ້ອງເນາະ ຈັ່ງວ່າຈັ່ງຄຸຍນຳກັນຫັ້ນແຫຼະ. ບາຍບາຍເດີພີ່ນ້ອງເດີເນາະ ສະບາຍດີ.